ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ໃນເວລານີ້ພວກເຮົາມັກຈະປາກົດເຫັນ ຫຼືວ່າໄດ້ຍິນຂ່າວຄາວການເຄື່ອນໄຫວກ່ຽວກັບການເຈລະຈາສັນຕິພາບ ແລະ ການຍຸຕິສົງຄາມລະຫວ່າງຣັດເຊຍກັບຢູເຄຣນຖີ່ຂຶ້ນ, ໂດຍສະເພາະຈາກຝັ່ງປະເທດຢູເຄຣນ. ປະທານາທິບໍດີເຊເລັນສກີຂອງຢູເຄຣນ, ເຊິ່ງໃນບໍ່ພໍເທົ່າໃດມື້ຜ່ານມານັ້ນ, ເຊເລັນສກີກໍໄດ້ແລ່ນໄປຫາປະເທດນັ້ນປະເທດນີ້ໄປທົ່ວ, ບໍ່ຕ່າງຫຍັງກັບໝາວໍ້ດີໆນີ້ເອງທ່ານຜູ້ຊົມ. ສຳລັບປັດໄຈ ຫຼືວ່າສິ່ງທີ່ຈະນຳພາໄປສູ່ການຍຸຕິສົງຄາມລະຫວ່າງຣັດເຊຍກັບຢູເຄຣນນັ້ນ, ອັນຫຼັກໆກໍໜ້າຈະແມ່ນເງື່ອນໄຂ ຫຼືວ່າຂໍ້ສະເໜີທີ່ຈະໃຊ້ໃນການເຈລະຈານັ້ນເອງ. ທັງສອງຝ່າຍຈະຕ້ອງຫາຈຸດຢືນຮ່ວມກັນໃຫ້ໄດ້. ນັ້ນໝາຍຄວາມວ່າຂໍ້ສະເໜີໃນກອງປະຊຸມເພື່ອຍຸຕິຄວາມຂັດແຍ່ງລະຫວ່າງກັນນັ້ນ ຕ້ອງເປັນທີ່ພໍໃຈຂອງທັງສອງຝ່າຍ, ຈຶ່ງຈະເຮັດໃຫ້ເກີດການຢຸດຍິງ, ເກີດສັນຕິພາບ ແລະ ຍຸຕິສົງຄາມລະຫວ່າງຣັດເຊຍກັບຢູເຄຣນໄດ້ນັ້ນເອງ. ຂ້າພະເຈົ້າຄິດວ່າໃນບາງຄັ້ງທັງສອງຝ່າຍກໍຄວນຈະຖອຍອອກມາຄົນລະກ້າວ, ມັນຄົງຈະເປັນການດີ. ທັງນີ້ກໍເພື່ອເປັນການຍຸຕິຄວາມຂັດແຍ່ງ ແລະ ຍຸຕິສົງຄາມນັ້ນເອງ. ແຕ່ໃນໄລຍະຜ່ານມານັ້ນ, ສັນຍານເຫຼົ່ານີ້ຍັງບໍ່ປາກົດເຫັນເລີຍທ່ານຜູ້ຊົມ. ເພາະສະນັ້ນຈຶ່ງເຮັດໃຫ້ຄວາມຫວັງທີ່ຈະຍຸຕິສົງຄາມລະຫວ່າງຣັດເຊຍກັບຢູເຄຣນນັ້ນຍັງເລືອນລາງ ຫຼືວ່າຍັງແນມບໍ່ເຫັນທາງອອກທ່ານຜູ້ຊົມ. ໂດຍສະເພາະໃນເງື່ອນໄຂ ຫຼືວ່າຂໍ້ສະເໜີທີ່ຢູເຄຣນໄດ້ສະເໜີໄປນັ້ນ, ຣັດເຊຍບອກວ່າມັນບໍ່ຕົງກັບຂໍ້ສະເໜີຂອງຣັດເຊຍທີ່ໄດ້ປຶກສາຫາລືກັບສະຫະລັດອາເມລິກາແມ້ແຕ່ໜ້ອຍດຽວ. ເວົ້າງ່າຍໆກໍຄື ເງື່ອນໄຂນີ້ຣັດເຊຍຈະບໍ່ຍອມຮັບຢ່າງເດັດຂາດ, ເພາະເງື່ອນໄຂຂອງຢູເຄຣນນັ້ນເບິ່ງໄປແລ້ວຍັງມີທ່າທີເປັນປໍລະປັກກັບຣັດເຊຍຢູ່, ໂດຍສະເພາະແມ່ນກ່ຽວກັບກອງທັບ ແລະ ດິນແດນ, ເຊິ່ງບໍ່ຕົງກັບຂໍ້ສະເໜີ ຫຼືວ່າບໍ່ຕົງກັບຄວາມຕ້ອງການຂອງຣັດເຊຍ. ນັ້ນມັນໝາຍຄວາມວ່າຢູເຄຣນນັ້ນບໍ່ໄດ້ມີເຈດຕະນາທີ່ຈະຍຸຕິສົງຄາມກັບຣັດເຊຍແຕ່ຢ່າງໃດທ່ານຜູ້ຊົມ. ຢູເຄຣນພຽງຕ້ອງການຊື້ເວລາ, ທັງນີ້ກໍເພື່ອປັບປຸງກຳລັງໃຫ້ເຂັ້ມແຂງ ແລ້ວມາຕໍ່ສູ້ກັບຣັດເຊຍໃນຮອບໃໝ່ ຫຼືວ່າຕໍ່ສູ້ກັບຣັດເຊຍຄືນໃໝ່ນັ້ນເອງ. ສ່ວນວ່າຣັດເຊຍນັ້ນກໍຍັງສະເໝີຕົ້ນສະເໝີປາຍ, ຢືນຢັນຫຼັກການເດີມ, ບໍ່ມີການປ່ຽນແປງທຸກປະການ, ນັ້ນກໍຄື ຢູເຄຣນຕ້ອງເປັນກາງ, ບໍ່ເຂົ້າອົງການນາໂຕ. ປະເທດຢູເຄຣນຕ້ອງປອດຈາກກອງກຳລັງຂອງທະຫານຊາດຕາເວັນຕົກ ຫຼືວ່າກອງກຳລັງຂອງຕ່າງຊາດ. ທີ່ສຳຄັນ, ຢູເຄຣນຈະຕ້ອງຍອມຮັບດິນແດນທີ່ປະຊາມະຕິຂຶ້ນກັບຣັດເຊຍທັງສີ່ແຄວ້ນ, ໂດຍສະເພາະຢູເຄຣນຕ້ອງຖອນທະຫານອອກຈາກດິນແດນເຫຼົ່ານີ້. ຖ້າບໍ່ດັ່ງນັ້ນ, ຣັດເຊຍກໍຈະສືບຕໍ່ປະຕິບັດການພິເສດທາງການທະຫານໃນຢູເຄຣນຕໍ່ໄປ, ຈົນກວ່າຣັດເຊຍຈະບັນລຸເປົ້າໝາຍ. ເມື່ອຮອດເວລານັ້ນ, ຂໍ້ສະເໜີ ຫຼືວ່າທາງເລືອກຂອງຝ່າຍຢູເຄຣນນັ້ນກໍຈະຫຼຸດໜ້ອຍຖອຍລົງຢ່າງແນ່ນອນ. ທີ່ສຳຄັນ, ຢູເຄຣນຈະຕ້ອງສູນເສຍດິນແດນຫຼາຍຂຶ້ນຢ່າງແນ່ນອນທ່ານຜູ້ຊົມ. ເມື່ອເອົາຂໍ້ສະເໜີຂອງທັງສອງຝ່າຍ, ບໍ່ວ່າຣັດເຊຍກໍຄືຢູເຄຣນ ມາແຍງໃສ່ກັນແລ້ວ, ການເຈລະຈາສັນຕິພາບ, ການຢຸດຍິງ ແລະ ການຍຸຕິສົງຄາມລະຫວ່າງຣັດເຊຍກັບຢູເຄຣນນັ້ນ ມັນແທບຊິເປັນໄປບໍ່ໄດ້ທ່ານຜູ້ຊົມ. ເພາະສະນັ້ນ, ຂ້າພະເຈົ້າຈຶ່ງຄິດວ່າສົງຄາມຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນນັ້ນ ມັນຍາກທີ່ຈະຈົບລົງໄດ້ໃນໄລຍະເວລາອັນໃກ້ນີ້ທ່ານຜູ້ຊົມ. ສະບາຍດີ.